ລະຍະນີ້ໄປຕິດຕາມທີ່ໂທລະເລກອວຍພອນຈາກສະຫາຍ ດິມິຕີ ເມດເວເດຟ ປະທານພັກຣັດເຊຍເອກະພາບ ເຖິງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຂ້າພະເຈົ້າຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈ ເນື່ອງໃນໂອກາດໄຂກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ເຊື່ອໝັ້ນວ່າ ມະຕິທີ່ໄດ້ຮັບຮອງເອົາຈາກຜົນຂອງກອງປະຊຸມໃຫຍ່ຄັ້ງນີ້ ຈະເປັນການກະຕຸກຊຸກຍູ້ໃນການສືບຕໍ່ພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງເປັນການເສີມສ້າງຄວາມເຂັ້ມແຂງໃຫ້ແກ່ບົດບາດຂອງພັກປະຊາຊົນປະຕິວັດລາວໃນເວທີສາກົນ. ສອງປະເທດພວກເຮົາມີສາຍພົວພັນມິດຕະພາບທີ່ແໜ້ນແຟ້ນມາແຕ່ດົນນານ, ເຊິ່ງເປັນປັດໄຈທີ່ສຳຄັນສຳລັບການປຶກສາຫາລືທາງດ້ານການເມືອງຢ່າງຕັ້ງໜ້າ, ລວມທັງການເສີມຂະຫຍາຍການພົວພັນທາງດ້ານທຸລະກິດ ແລະ ດ້ານມະນຸດສະທຳ. ຂ້າພະເຈົ້າຫວັງວ່າ ສາຍພົວພັນທີ່ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດຮ່ວມກັນ ຈະສືບຕໍ່ພັດທະນາກ້າວເຂົ້າສູ່ລວງເລິກຢ່າງຕໍ່ເນື່ອງ ໃນຂອບສອງຝ່າຍ ແລະ ຫຼາຍຝ່າຍ, ລວມທັງຂອບການຮ່ວມມືລະຫວ່າງຣັດເຊຍ ແລະ ອາຊຽນ. ໃນຖານະທີ່ເປັນສ່ວນໜຶ່ງທີ່ສຳຄັນຂອງການເປັນຄູ່ຮ່ວມມືຍຸດທະສາດລະຫວ່າງສອງລັດຖະບານ ນະຄອນຫຼວງມົສກູ ແລະ ນະຄອນຫຼວງວຽງຈັນ, ການພົວພັນລະຫວ່າງພັກຣັດເຊຍເອກະພາບ ແລະ ພັກປະຊາຊົນປະຕິວັດລາວ ສືບຕໍ່ເຂັ້ມແຂງຢ່າງຕໍ່ເນື່ອງ. ບັນດາຂໍ້ກຳນົດຂອງສອງພັກໄດ້ຮັບການເສີມຂະຫຍາຍ ແລະ ປຶກສາຫາລືກັນຢ່າງໃກ້ຊິດ ໃນບັນຫາທີ່ສອງຝ່າຍມີຄວາມສົນໃຈຮ່ວມກັນ, ລວມທັງການຕ້ານທຸກການເຄື່ອນໄຫວຂອງລັດທິລ່າເມືອງຂຶ້ນແບບໃໝ່ໃນສະໄໝໃໝ່. ຂ້າພະເຈົ້າຂໍອວຍພອນໃຫ້ຜູ້ແທນກອງປະຊຸມໃຫຍ່ທັງໝົດ ຈົ່ງມີຜົນສຳເລັດອັນຈົບງາມ ແລະ ອວຍພອນໃຫ້ສະຫາຍ ທອງລຸນ ສີສຸລິດ ຈົ່ງມີສຸຂະພາບແຂງແຮງ ແລະ ພະລານາໄມສົມບູນ.